ກລູສະຕູດິໂອ. ສະໜັບສະໜູນໂດຍ ຍັງບໍ່ມີໃຜເຂົ້າມາ ແລ້ວພວກເຮົາຈະໄປຕໍ່ໄດ້ຫຼືບໍ່? ເອີ ຫົວໜ້າດອກໃດນີ້? ໂອ້ຍ ມັນຫຼາຍດອກ. ໂອ້ ລົງໄປຫາໄປ ລົງໄປ. ໂອ້ ອີແມ່ນີ້ ມັນບໍ່ບອກດອກໃດບັດນີ້. ມັນກໍສູບໄປເບິດສູ່ດອກແລ້ວຕົວະ. ໂອ້ ໄດ້ ໄດ້ ໄດ້. ເຊື່ອ ເຊື່ອ. ໂອ້ຍ ເປີດແມ່ນ ເປີດແມ່ນ ຍັງເຫຼົ້າຂາວເລີຍ. ກີ້ນີ້ເຂົາເຈົ້າມາຫຍັງ ຄືວ່າໄດ້ຍິນສຽງແຊວ ໆ? ເຂົາເຈົ້າກໍມາຖາມນີ້ຫັ້ນແຫຼະ ໂຕ ເຈົ້າໃຫ້ຂ້ອຍໄປຢືມນຳສ່ຽວຂ້ອຍຫັ້ນເດ້. ຂ້ອຍບອກເຈົ້າເງິນໄປໃຊ້ໜີ້ເຂົາ ເຈົ້າຄືບໍ່ໃຊ້? ໃຊ້ຈັ່ງໃດ? ເຈົ້າເບິ່ງດູ ເຈົ້າໄປຊື້ເລກມື້ລະ 10 20 ລ້ານ. ແລ້ວເຈົ້າເດ້ໄປຊື້ເບຍໄດ້ 5-6 ແສນ. ໂອ້ ສັ່ງ 5-6 ແສນ ຊິມີຫຍັງ? ມີຫຍັງກັນ ມີຫຍັງກໍຄ່ອຍເວົ້າຄ່ອຍຈາ. ເຈົ້າໄປຊື້ເລກມື້ໜຶ່ງ 10 20 ລ້ານ ຂ້ອຍຍັງບໍ່ວ່າຫຍັງ. ເອົາ ເຈົ້າ ໃຊ້ສ່ຽວ ຕົວະໂຕມີເງິນແທ້. ກໍມີນະ ໄປຢືມເຂົາມາ. ໂອ້ ແນວນີ້ກໍບໍ່ກ້າກິນນຳແລ້ວ. ເຊັ່ນຂ້ອຍຊິອອກໄປນອກກ່ອນເດີ. ໄປ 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 ໄປ. ຫົວໜ້າ ສະບາຍ. ຈັ່ງໃດ? ເປັນຫຍັງ? ຈັ່ງໃດ? ເບີດສ່ຽວ. ຈັ່ງໃດ? ນີ້ ໄດ້ ມື້ໃດຊິໃຊ້ມີແລ້ວເດ? ໂອ້ ຕອນນີ້ກໍຍັງບໍ່ມີແລ້ວ ຕອນນີ້. ກູເຫັນເດັກ ກູເຫັນເດັກກູເວົ້າຢູ່ວ່າມຶງຍັງກິນເບຍເສີຍ ມີແລ້ວບໍ່ຢາກໃຊ້. ກິນເບຍກັນນີ້ແຫຼະ ສອງສາມແກ້ວແຫຼະ ປາເອີຍ. ບໍ່ເຊື່ອດອກ. ເງິນບໍ່ມີເດ້ປາ. ຄົນກໍມຶງລວຍແລ້ວ. ບໍ່ໄດ້ລວຍ ປາຊິ ໄດ້ຫວາ? ບໍ່ໄດ້ລວຍນະ ກໍພໍມີຢູ່ມີກິນນີ້ແຫຼະ. ແລ້ວມື້ໃດໂຕຊິໃຊ້? ແລະອີກສອງສາມມື້ພຸ້ນແຫຼະ ປາໄດ້ບໍ່ປາ? ປາກໍເຍີນແທ້ເດ້ ເພາະວ່າບໍ່ມີເງິນຊ່ວງນີ້. ຄືເຮົາກໍຊິໃຊ້ເງິນຄືກັນ ເຫັນໃຈເຮົາແດ່. ຊ່ວງນີ້ບໍ່ມີເງິນ. ເຮົາກໍຊິເອົາເງິນໄປໝູນຄືກັນ. ບໍ່ມີເງິນອີ່ຫຼີນະປາ. ຈັ່ງໃດ? ຄືກູກໍຊິເອົາເງິນໄປໝູນຄືກັນ ກໍມີທຸລະກິດຄືກັນ. ກູກໍເຫັນໃຈ ກໍຍ້ອນວ່າເປັນສ່ຽວຮັກສ່ຽວແພງກັນມາແຕ່ດົນ ກໍເລີຍໃຫ້ຢືມ. ແຕ່ເຫັນແຕ່ວ່າສ່ຽວລຳບາກ ໄດ້ເມຍມາ ກູກໍຢາກໃຫ້ໄດ້ດິບໄດ້ດີ ກູກໍໃຫ້ຢືມ. ບາດທີມີແລ້ວຄືລືມກູເລີຍວ່າ ເປັນຈັ່ງໃດຈິດໃຈ? ກູເຫັນໃຈກັນແດ່ບໍ່? ເຮົາກໍພະຍາຍາມແລ້ວ ປາ ບໍ່ຕ້ອງໃຫ້ແລ້ວ ເຮົາໄດ້ຢືມມາແລ້ວເດ້. ເອົາຈັ່ງຊີ້ຊະ ໃນຖານະທີ່ເປັນສ່ຽວຮັກສ່ຽວແພງ ກູໃຫ້ເວລາມຶງ 3 ມື້ ໃຫ້ໄປເອົາເງິນມາຖອກກູໃຫ້ເບິດ. ຄັນບໍ່ຊັ້ນ ກູຍຶດແທ້ດິນສວນກ້ວຍມຶງ. ຍຶດແທ້ ກ້ວຍງາວນະ. ຍຶດແທ້. ໃຫ້ມັນໄດ້ຄືນແລ້ວເວີຍເກ. ໂອເຄບໍ່? ໂອເຄ ໂອເຄ. ເອີ ອີກ 3 ມື້ກູມາ ອີກ 3 ມື້ກູມາ ກູເອົາແທ້. ເອົາເດ້ ຕົກລົງເດີ. ຕົກລົງ ຕົກລົງ. ໄປ ເຂົ້າໄປໄຂ່. ເອົາຊະ. ເປັນຈັ່ງໃດໂຕໄປຢືມເງິນເຂົາ ຖືວ່າຍາກແທ້. ໂອ້ ຄັນແມ່ນໄປຢືມ ຮູ້ເປັນແນວນີ້ ໄປຢືມຫົວໜ້າກູນີ້ ໂອ້ ສຳບາຍ ບໍ່ຍາກ ຫົວໜ້າກູນະ. ເປັນຈັ່ງໃດຫົວໜ້າ ຄືວ່າສະບາຍ? ໂອ້ ຢືມນີ້ສຳບາຍ ແບບມີເງິນຫຼາຍແລ້ວ ແບບຢືມແລ້ວ ໂອ້ ສຳບາຍໂລດ. ບໍ່ມີດອກເບ້ຍບໍ່ຫົວໜ້າ? ໂອ້ ດອກເບ້ຍກໍຕ່ຳ. ຕ່ຳຫວາ? ບໍ່ມີບັນຫາ ບໍ່ຖ້າໃບຕາດິນໄປຈຳກໍໄດ້. ມຶງບອກກູຊະແຫຼະຊັ້ນນະ ກູໄປຢືມມາແລ້ວນີ້ເປັນໜີ້ນີ້ ໂອ້ ຕາຍນີ້ເຮັດຈັ່ງໃດນີ້ ຢ້ານໄດ້ເສຍດິນນະນີ້ຊັ້ນ. ໂອ້ຍ ຈັ່ງຊີ້ກໍມັນຍາກແລ້ວຈັ່ງຊີ້. 3 ມື້ຕໍ່ມາ. ຊິເອົາມາໃສ່ແລ້ວມາໃສ່ ຖ້າມຶງບໍ່ເຈີນະ ເອົາມາໃສ່ແລ້ວມາໃສ່ເດ້ ມຶງບໍ່ເຈີນນີ້ ຕາຍເດ້. ປະໄວ້ ປະໄວ້. ນີ້ແຫຼະເຫດຜົນຂອງສູບໍ່ຢາກໃຊ້ໜີ້ນະ ສູບໍ່ເຫັນໃຈຄົນອື່ນ. ແໝ ບາດນີ້ ເວລາສູມີແລ້ວສູໃຊ້ຈ່າຍຟຸມເຟືອຍ ບໍ່ເຫັນໃຈຄົນອື່ນ. ນີ້ແຫຼະບັນຫາຂອງສັງຄົມ ມີໜີ້ແລ້ວບໍ່ຢາກໃຊ້ ເຫັນວ່າໃຫ້ຢືມງ່າຍ ກໍຢາກໃຊ້ຍາກ. ນີ້ແຫຼະ ໝູ່ຄູ່ແຕ່ລະຄົນນີ້ຖິ້ມກັນເບິດ ກໍຍ້ອນຢືມໜີ້ຢືມສິນນີ້ແຫຼະ. ຜິດກັນຊຸມື້ນີ້ ກໍຍ້ອນຢືມເງິນກັນ. ເງິນມັນບໍ່ເຂົ້າໃຜອອກໃຜດອກ. ເຮົາກໍມີແຕ່ໃບຕາດິນນີ້ລະໃຫ້ໂຕ. ເຮົາກໍບໍ່ຢາກເສຍໝູ່ເສຍຄູ່. ໃຫ້ຮັກແພງກັນຄືເກົ່າຫັ້ນແຫຼະ, ມີຫຍັງກໍໄດ້ໃຫ້ເບິ່ງກັນຄືເກົ່າຫັ້ນແຫຼະ. ດຽວຄັນເຮົາມີເງິນ ເຮົາກໍຊິໄປຂໍເອົາໃບຕາດິນຂອງເຮົານີ້ຄືນ. ຄຳວ່າຢືມເງິນແລ້ວບໍ່ໃຊ້ມີຢູ່ທົ່ວໄປ, ຂາດທຸກຢ່າງ, ມິດຕະພາບ ແລະ ຄວາມຊື່ສັດ.